ກືອບ 2 ປີເນາະ ທີ່ວ່າບໍ່ໄດ້ເຈີກັນ. ໂດຍ ລ່າສຸດແມ່ນຕອນເຮົາໄປຖ່າຍອີ່ຫຍັງເກາະ ທີ່ວ່າຊຸດ ຊຸດລາວ ຊຸດລາວເນາະ ຕອນປີໃໝ່. ແມ່ນ ຢູ່ອັນນ່າ ຫໍພະແກ້ວບໍ່? ແມ່ນ ຫໍພະແກ້ວກັບວັດສີສະເກດ ວັດສີສະເກດເນາະ. ແມ່ນ ຕອນນັ້ນທີ່ວ່າຈື່ໄດ້ວ່າຕອນນັ້ນແມ່ນເຮົາເຈີກັນລ່າສຸດເລີຍ. ແມ່ນ ແລ້ວກໍມາເຈີມື້ນີ້. ດີໃຈທີ່ວ່າໄດ້ເຈີ ແລ້ວກໍໄດ້ຕິນາມາເປັນແຂກຮັບເຊີນໃນມື້ນີ້. ໂດຍ ເປັນກຽດເຊັ່ນກັນ ດີໃຈເຊັ່ນກັນ. ໂດຍ ປັດຈຸບັນນີ້ຕິນາໄດ້ເຮັດຫຍັງຢູ່ໃສເດລະ? ດຽວນີ້ຫັ້ນແມ່ນກະແບບ ກະຍັງເລື້ອຍໆຢູ່ ກະຍັງບໍ່ທັນໄດ້ເຮັດຫຍັງເປັນຊິ້ນເປັນອັນເນາະ ແຕ່ວ່າ ໂດຍ ກະຍັງຮັບງານເລື່ອງວົງການບັນເທີງນີ້ແຫຼະ ກະຍັງຮັບໄປເລື້ອຍໆ ຝາກຕິດຕາມກັນເບິ່ງ. ໂດຍ ແລ້ວກະມີຫຼາຍຄົນທີ່ວ່າຢາກຈະຮູ້ເນາະ ແລ້ວກະອ້າຍຜູ້ໜຶ່ງກະຢາກມີໂອກາດໄດ້ລົມຕິນາ. ສາຍາ 59 ນີ້ຮູ້ສຶກແນວໃດສຳລັບຕິນາແລ້ວ? ສຳລັບນາຫວາ ຄຳວ່າສາຍາ 59 ເນາະ ກະແນ່ນອນແຫຼະວ່າມັນກະແລກມາກັບຫຼາຍໆຢ່າງ ແຕ່ວ່າມັນກະເປັນບົດຮຽນໜຶ່ງທີ່ວ່າສຳຄັນໃນຊີວິດນາຫຼາຍ ໂດຍສະເພາະແມ່ນຄວາມເຂັ້ມແຂງຫັ້ນແຫຼະ ອ້າຍຟຸກ. ມັນກະເຮັດໃຫ້ນາເຂັ້ມແຂງມາຈົນຮອດທຸກມື້ນີ້ ວ່າຊັ້ນຊະ. ໂດຍ ເອີ້ນໄດ້ວ່າເປັນບົດຮຽນຊີວິດເລີຍແມ່ນບໍ່? ແມ່ນ ແມ່ນ. ໂດຍ ແລ້ວຕອນນັ້ນເອີ້ນວ່າທົວລົງແມ່ນບໍ່ຕິນາ? ຕອນທີ່ວ່າຮູ້ຂ່າວໃໝ່ໆແລ້ວທົວລົງ ຕອນນັ້ນຕິນາ ໃນຫົວຕິນາຄິດຫຍັງຢູ່ ແລ້ວກະແບບເປັນແນວໃດຫັ້ນນະ? ໂດຍ ກະແນ່ນອນແຫຼະອ້າຍຟຸກ ເພາະວ່າຕັ້ງແຕ່ເຮົາເກີດມາເນາະ ເຮົາກໍບໍ່ເຄີຍມີໂມເມັນແບບນີ້. ມັນກໍເປັນຟີລໜຶ່ງທີ່ແບບວ່າຊັອກຫຼາຍກ່ອນທີ່ເຮົາຕ້ອງມາເຈີອີ່ຫຍັງແບບນີ້ຫວາ ລະເຮົາກໍບໍ່ສາມາດເວົ້າຫຍັງໄດ້ໃນຕອນນັ້ນ. ມັນກໍເລີຍກາຍເປັນວ່າຕົວເອງກໍຊັອກຄືກັນຫັ້ນນະ ທີ່ວ່າເປັນຫຍັງເລື່ອງແບບນີ້ຕ້ອງເກີດກັບເຮົາ ກໍຫົວຮ້ອນໜ້ອຍໜຶ່ງ ແລ້ວກໍ ໂດຍ ຕົວເອງໃນຕອນນັ້ນກໍໃຈຮ້ອນແດ່. ແມ່ນ ການຕັດສິນໃຈເນາະ. ແມ່ນ ກໍຫຼາຍໆຢ່າງ ມັນກໍເລີຍແຮ່ງ ເຮົາຄິດວ່າ ອ່ະ ແບບນີ້ເຮົາເຮັດໄປມັນຊິດີຂຶ້ນ ແຕ່ວ່າມັນບໍ່ແມ່ນເດ້. ມັນອາດຈະ ມັນແຮ່ງເຮັດໃຫ້ເຮົາດາວລົງກວ່າເກົ່າ ກໍເລີຍວ່າ ອໍ ຕົວເອງກັບມາຄິດຄືນດຽວນີ້ເນາະ ກໍແມ່ນວ່າ ມັນກະສອນເຮົາຫຼາຍຢ່າງນະອ້າຍຟຸກ ຕອນເລື່ອງທີ່ວ່າເກີດຂຶ້ນ ແຕ່ວ່າກະດີໃຈທີ່ວ່າເຮົາໄດ້ຖອດຖອນບົດຮຽນໂຕນີ້ມາແກ້ໄຂຊີວິດຕົວເອງ ໃນອະນາຄົດເນາະ. ແມ່ນ ແມ່ນ ມັນຈຶ່ງເຮັດໃຫ້ເຮົາແບບເປັນບົດຮຽນທີ່ຜ່ານມາ ແລ້ວກະໃນອະນາຄົດການໃຊ້ຊີວິດເຮົາ ເຮົາກະຊິໄດ້ລະວັງ ຫຼືວ່າເຮົາຊິໄດ້ລອບຄອບຫຼາຍກວ່າເກົ່າແມ່ນບໍ່? ແມ່ນ ແມ່ນ ຖືກ. ໂດຍ ແລ້ວຕອນນັ້ນຫັ້ນເດ ແບບຂ້າມຜ່ານມັນໄດ້ແນວໃດ? ຄຳວ່າຂ້າມຜ່ານເນາະ ສຳລັບນາໃນຕອນນັ້ນເດີ ຖ້ານຶກຍ້ອນກັບໄປຄືນ ບອກເລີຍວ່າມັນຍ້ອນທຳມະ. ທຳມະນີ້ສາມາດຊ່ອຍເຮົາໄດ້ຫຼາຍ ໂດຍ ເພາະວ່າໃນຕອນນັ້ນເຮົາຄິດຫຍັງບໍ່ອອກແລ້ວ ບໍ່ມີໃຜສາມາດຊ່ອຍເຮົາໄດ້ນອກຈາກໂຕເຮົາເອງ ກະຄືຈິດໃຈຂອງເຮົາ ແມ່ນໃນຕອນນັ້ນນະ ຄິດຫາທຳມະຢ່າງດຽວເລີຍ. ກະຄິດເຖິງຄຳພະພຸດທະເຈົ້າເພິ່ນສອນຫັ້ນແຫຼະເນາະ ໂດຍ ວ່າໃຫ້ປ່ອຍວາງ ທຸກຢ່າງມີເກີດຂຶ້ນ ຕັ້ງຢູ່ ແລ້ວກະດັບໄປ. ໂດຍ ເຮົາກະພະຍາຍາມຢູ່ກັບສະຕິ ຢູ່ກັບລົມຫາຍໃຈໂຕເອງ ອີ່ຫຍັງປະມານນີ້ ມັນກະເລີຍເຮັດໃຫ້ນາສາມາດຂ້າມຜ່ານໃນເລື່ອງລາວທຸກຢ່າງທີ່ເກີດຂຶ້ນໄດ້. ໂດຍ ແມ່ນ. ໂດຍ ແລ້ວເວົ້າເລື່ອງທຳມະເນາະ ໂຕນີ້ຫັ້ນຕິນາແບບເປັນຄົນທີ່ວ່າເຂົ້າວັດອີ່ຫຍັງປົກກະຕິບໍ່ ກ່ອນໜ້ານັ້ນ? ປົກກະຕິກະເຂົ້າເນາະ ແຕ່ວ່າກະມີຊ່ວງໜຶ່ງກະໄດ້ຫ່າງເຫີນໄປຫັ້ນນະ. ໂດຍ ແມ່ນ ແຕ່ກະເປັນຄົນແບບເຂົ້າວັດ ແມ່ນ ເຂົ້າຫຍັງແບບປົກກະຕິເນາະ. ໂດຍ ນັ່ງສະມາທິແມ່ນບໍ່? ແມ່ນ ກະປົກກະຕິກະຍັງເຮັດບຸນ ໂດຍ ແລ້ວກະນັ່ງສະມາທິ ໄຫວ້ພະສວດມົນ ກະເຮັດໜ້ອຍຕອນນັ້ນ. ກະຖືວ່າເປັນສິ່ງທີ່ວ່າຍຶດໜຽວຈິດໃຈແມ່ນບໍ່ ໃນຊ່ວງນັ້ນ? ໂດຍ ແມ່ນ ແຕ່ວ່າໄດ້ມາເຫັນຜົນແທ້ໆຕອນທີ່ວ່າເຮົາເຈີບັນຫາ. ແມ່ນ ກະບໍ່ຄິດວ່າ ໃນຕອນນັ້ນຫັ້ນເຮົາກະເຊື່ອຢູ່ເນາະວ່າ ໂດຍ ຄຳສອນຂອງເພິ່ນນີ້ຈະສາມາດຊ່ອຍເຮົາໄດ້. ແຕ່ໃນມື້ໜຶ່ງທີ່ວ່າເຮົາມາເຈີກັບໂຕເຮົາເອງແທ້ໆ ທີ່ເຮົາຕ້ອງໄດ້ນຳເອົາຄຳສອນເພິ່ນມາໃຊ້ແລ້ວແທ້ໆຫັ້ນນະ ມັນກະເປັນອີ່ຫຍັງທີ່ແບບວ່າ ເຮົາໄດ້ຮູ້ກັບຕົວເອງແລ້ວລະ ໂດຍ ສິ່ງທີ່ເຮົາເອົາຄຳສອນເພິ່ນມາໃຊ້ນີ້ ກະເຮັດໃຫ້ເຮົາສາມາດຫຼຸດພົ້ນຈາກຄວາມທຸກໄດ້ແທ້. ກະເຮັດໃຫ້ເຮົາເຊົາຄຶດໄດ້ແທ້ຫັ້ນນະ. ໂດຍ ກະເປັນອີ່ຫຍັງທີ່ແບບເຮົາ ຄັນພາສາຊາວບ້ານເຂົາເຈົ້າກະຈະເອີ້ນວ່າຊາບຊຶ້ງໃນທຳມະເນາະ ຄັນຊິວ່າ. ໂດຍ ແມ່ນ ປະມານ ປະມານນັ້ນ. ໂດຍ ແລ້ວຕອນນັ້ນເດ ຄອບຄົວ ຄອບຄົວທີ່ວ່າຕອນເພິ່ນຮູ້ເລື່ອງເປັນຈັ່ງຊັ້ນນະ ເພິ່ນໄດ້ເວົ້າຫຍັງກັບຕິນາບໍ່ ຫຼືວ່າເພິ່ນເຮັດຈັ່ງໃດຫັ້ນນະ? ສ່ວນຫຼາຍໃນຕອນທີ່ວ່າເກີດເລື່ອງເນາະ ກະແມ່ນວ່າຄອບຄົວນີ້ກະເປັນສິ່ງໜຶ່ງທີ່ວ່າເຮັດໃຫ້ນາສາມາດຂ້າມຜ່ານເລື່ອງລາວຕ່າງໆມາໄດ້ ໂດຍ ເພາະວ່າທຸກຄົນໃນຄອບຄົວກະຈະພະຍາຍາມໃຫ້ກຳລັງໃຈເຮົາ ເພາະວ່າ ໂດຍ ເຂົາເຈົ້າກະຮູ້ເດ້ວ່າເຮົາເປັນແບບໃດ. ໂດຍ ກະພະຍາຍາມໃຊ້ຄຳເວົ້າທີ່ແບບວ່າ ໂອເຄ ເຮົາອາດ ຈະຜິດພາດໃນເລື່ອງນີ້ໄປແລ້ວ ແຕ່ວ່າກໍບໍ່ເຄີຍທີ່ຈະຊ້ຳເຕີມ. ກໍຢາກຂອບໃຈຄອບຄົວຫຼາຍໆໄດ໋ ທີ່ຊັບພອດເຮົາ ແລ້ວກະໃຫ້ກຳລັງໃຈເຮົາມາຕະຫຼອດ ຕັ້ງແຕ່ມື້ທີ່ວ່າມັນເກີດເລື່ອງ ໂດຍ ຈົນຮອດນີ້ແຫຼະ ຈົນຜ່ານໄປໄດ້ ກະທຸກຢ່າງກະແມ່ນຄອບຄົວທີ່ວ່າເປັນຄົນຄອຍຊັບພອດມາຕະຫຼອດ ກະຢາກຂອບໃຈຫຼາຍໆ. ໂດຍ ແລ້ວຕອນທີ່ວ່າເກີດເລື່ອງຈັ່ງຊີ້ແລ້ວເນາະ ແລ້ວໃນຫົວຕິນາເຄີຍຄິດບໍ່ວ່າກັບມາໃຊ້ຊີວິດແບບປົກກະຕິແລ້ວ ສັງຄົມເຂົາເຈົ້າຊິຕັ້ງຄຳຖາມແນວໃດ ຫຼືວ່າຄົນອື່ນເຂົາເຈົ້າຊິຄິດຈັ່ງໃດກັບເຮົາ? ໂຕນີ້ຕິນາເຄີຍຄິດບໍ່ວ່າແບບ ເຂົາເຈົ້າຊິເວົ້າຫຍັງໃຫ້ເຮົາບໍ່ຫັ້ນນະ? ໂຕນີ້ຫວາ ໃນຕອນນັ້ນເນາະ ກະຄິດໄດ໋ ກະວິຕົກກັງວົນໜ້ອຍໜຶ່ງວ່າ ເຮົາອາດຈະບໍ່ສາມາດກັບໄປຢູ່ໃນຈຸດເກົ່າໄດ້ແລ້ວ ເພາະວ່າມັນກະເລື່ອງແຮງເນາະ ໃນທີ່ຜ່ານມາ ເຮົາກະຍອມຮັບໃນໂຕນີ້. ແຕ່ວ່າສິ່ງທີ່ເຮົາຄິດໃນຕອນນັ້ນນະ ມັນອາດຈະເປັນ ເຂົາເຈົ້າເອີ້ນຫຍັງ ໃນທາງທີ່ລົບແດ່ໜ້ອຍໜຶ່ງເນາະ. ແລ້ວບັດໂຕຈິງທີ່ວ່າເຮົາໄດ້ມາເຫັນແທ້ໆ ໂດຍ ເວລາທີ່ເຮົາໄດ້ອອກມາ ໂດຍ ເຫັນໂລກສະພາບພາຍນອກແທ້ໆ ແຕ່ມັນບໍ່ເປັນຄືດັ່ງທີ່ນາຄິດຫັ້ນນະ ອ້າຍຟຸກ. ນາບໍ່ຄິດວ່າຍັງເອື້ອຍ ອ້າຍ ໝູ່ເພື່ອນ ເຂົາເຈົ້າຍັງຖ້າຊັບພອດ ຖ້າໃຫ້ກຳລັງໃຈເຮົາ. ກໍເລີຍວ່າເປັນອີ່ຫຍັງທີ່ແບບວ່າຮູ້ສຶກດີໃຈ ດີໃຈຫຼາຍທີ່ວ່າຍັງມີໝູ່ເພື່ອນ ອ້າຍເອື້ອຍນ້ອງຫຼາຍໆຄົນທີ່ວ່າເຂົາເຈົ້າພ້ອມທີ່ຈະໃຫ້ກຳລັງໃຈ ກະເປັນອີ່ຫຍັງທີ່ແບບຊາບຊຶ້ງ. ໂດຍ ກະຖືວ່າເກີນ ເກີນຄວາມຄາດໝາຍ ເກີນຄວາມຄາດໝາຍ. ແມ່ນ ໂດຍ ແລ້ວປັດຈຸບັນນີ້ເດ ເຮົາກັບມາແລ້ວ ເຮົາເປັນຕິນາໃນເວີຊັນໃດ? ເພາະວ່າອ້າຍຕິດຕາມຕິນາເບິ່ງເນາະ ພໍດີມື້ນັ້ນເລື່ອນເຟສໄປແລ້ວເຈີ ເອົ້າ ຕິນາຕົວນີ້ຫັ້ນນະ ກັບມາແລ້ວແບບ ບໍ່ວ່າຈະເປັນການຖ່າຍຮູບອີ່ຫຍັງແບບ ຕິນາແບບກັບມາເທື່ອນີ້ແລ້ວ ຮູ້ສຶກແບບຄວາມໝັ້ນໃຈອີ່ຫຍັງທຸກຢ່າງແບບເປັນຄົນລະຄົນເລີຍຫັ້ນນະ. ໂດຍ ແມ່ນບໍ່? ໂດຍ ກະແນ່ນອນແຫຼະເນາະ ກະເຮົາຈະເປັນຕິນາໃນເວີຊັນທີ່ເຂັ້ມແຂງກວ່າເກົ່າ ວ່າຊັ້ນຊະ. ໂດຍ ກະຍັງເປັນນ້ອງອ້າຍຟຸກ ຍັງຟັງຄວາມອ້າຍເອື້ອຍນ້ອງຄືເກົ່າ ໂດຍ ຕ່າງແຕ່ວ່າຈະເຂັ້ມແຂງໃຫ້ຫຼາຍຂຶ້ນ ແລະກະເປັນຄົນທີ່ໃຈເຢັນໃຫ້ຫຼາຍຂຶ້ນ ໂດຍ ຄວາມອົດທົນກະມີໃຫ້ຫຼາຍຂຶ້ນ ກະຫຼາຍໆຢ່າງທີ່ວ່າເຮັດໃຫ້ນາປ່ຽນໄປຫຼາຍ. ໂດຍ ໃນຕອນທີ່ວ່າມັນເກີດເລື່ອງນັ້ນ ຄ້າຍໆຄືແບບມັນມີໄຟມາເຜົາເຫຼັກລະໃຫ້ມັນເປັນແບບ ແມ່ນ ເປັນຮູບປະພັນຂຶ້ນມາປະມານນັ້ນ. ແຂງແກ່ງກວ່າເກົ່າ. ແມ່ນ ແມ່ນ ຖືກ. ແລ້ວຄັນຖ້າຖາມໃນວຽກງານທາງດ້ານບັນເທີງ ຕິນາຍັງຊິຮັບຄືເກົ່າຢູ່ບໍ່? ເພາະວ່າເຮົາກໍເຄີຍມີຜົນງານຮ່ວມກັນເດ້. ໂດຍ ຄັ້ງໜຶ່ງເນາະ ເປັນ MV ແມ່ນ ແມ່ນ ໂຕນັ້ນກໍ ໂອ້ ຫຼາຍລ້ານ ຫຼາຍລ້ານວິວເຕີບ. ນາເບິ່ງຕະຫຼອດໄດ໋. ແມ່ນ ແມ່ນ ຍັງຮັບຄືເກົ່າ ອ້າຍຟຸກ. ຖ້າວ່າເນາະ ຫຼາຍໆຄົນເພິ່ນກໍຍັງຄອຍຊັບພອດ ແລະກໍໃຫ້ໂອກາດເຮົາ ແລະນາເອງກໍພ້ອມກັບການເຮັດວຽກ ກໍຍັງຮັບຄືເກົ່າ ເລື່ອງວຽກ. ໂດຍ ແມ່ນ. ໂດຍ ແລ້ວກະສຸດທ້າຍນີ້ຢາກໃຫ້ຕິນາຝາກຜົນງານຕົວເອງ ຫຼືວ່າຝາກ ບໍ່ວ່າຈະເປັນວຽກງານທາງດ້ານບັນເທີງ ຫຼືວ່າວຽກງານທາງດ້ານທຸລະກິດຕົວເອງຫັ້ນນະ. ໂດຍ ກະສຸດທ້າຍນີ້ເນາະ ກະຢາກຂໍຝາກ ຄື ນະ ປັດຈຸບັນນີ້ ດຽວນີ້ນາກະກຳລັງສຶກສາເບິ່ງຫຼາຍໆຢ່າງ ແຕ່ວ່າກະຈະມີຜົນງານທີ່ວ່າອອກມາໃຫ້ທຸກຄົນຕິດຕາມຢູ່ ກະຖ້າເບິ່ງເອົາເນາະ. ແຕ່ວ່າກະຢາກຂໍເຊີນຊວນຫຼາຍໆຄົນແຫຼະ ຄືດຽວນີ້ກະກຳລັງເປີດຮ້ານກ່ຽວກັບເລັບເຈວ ແລ້ວກະສະປາຜົມ ອີ່ຫຍັງຕ່າງໆ ແບບໃນດ້ານຂອງຄວາມງາມ. ໂດຍ ກະຊື່ຮ້ານ Beauty Station. ໂດຍ ໂດຍ ຢູ່ບ້ານ ຢູ່ບ້ານຮ່ອງໄກ່ແກ້ວ ເມືອງຈັນທະບູລີ. ໂດຍ ຢູ່ຕໍ່ໜ້າສູນຂາຍລົດ MG ເລີຍ. ແມ່ນ ຢູ່ໃນເມືອງເຮົານີ້ແຫຼະ. ໂປລາຄາພິເສດເດີ ອ້າຍຟຸກ ດຽວນີ້ຜູ້ຊາຍກໍໄປໄດ້ໃດ໋. ແມ່ນ ໂອເຄ ດຽວຊິໄປລອງເບິ່ງ. ແມ່ນ ໂດຍ ດຽວເຮັດລາຄາພິເສດໃຫ້. ໂດຍ ກະມື້ນີ້ກະຂອບໃຈຕິນາອີກເທື່ອໜຶ່ງເນາະ ໂດຍ ທີ່ວ່າມາແລກປ່ຽນຄວາມຮູ້ດີໆ ແລ້ວກະບົດຮຽນຊີວິດທີ່ວ່າຕິນາໄດ້ເຈີມາ. ໂດຍ ແລະອ້າຍກະຫວັງວ່າສັງຄົມ ຫຼືວ່າທຸກຄົນບໍ່ໄດ້ຄຽດໃຫ້ຕິນາເລີຍໃນປັດຈຸບັນນີ້. ໂອ້ ທຸກຄົນໜ້າຈະແບບໃຫ້ອະໄພຕິນາເບິດຫັ້ນນະ. ໂດຍ ຂອບໃຈ. ໂດຍ ແລ້ວກໍຂໍໃຫ້ຕິນາໃຊ້ຊີວິດຢ່າງປົກກະຕິ ແລ້ວກໍມີຄວາມສຸກ. ໂດຍ ສາທຸ ຂອບໃຈເດີ ອ້າຍຟຸກເດີ. ໂອເຄ ກະຍິນດີ ແລ້ວກະຂອບໃຈອ້າຍຟຸກເດີ ທີ່ວ່າໃຫ້ນາໄດ້ມີໂອກາດໄດ້ມາແລກປ່ຽນເນາະ ເຂົາເຈົ້າເອີ້ນ ແລກປ່ຽນບົດຮຽນເຊິ່ງກັນແລະກັນ. ກະຂອບໃຈຫຼາຍໆ.